ວັດໜອງຄຳແສນທຸກຄົນ ຕໍ່ຄລິບທີ່ແລ້ວເນາະ. ວັນນີ້ເຮົາຊິໄປວັດວັງມ້າ ຢູ່ທາງໜ້າທຸກຄົນ. ເຮັດກວ້າງຂວາງເລີຍ ວັດຖ້ຳພະນີ້. ໃສ່ໝວກກັນນັອກ. ອອກຈາກວັດນີ້ໄປບໍ່ໄກປານໃດ ວັດອັນນັ້ນ ໃສ່ໝວກກັນກ່ອນ ວັດວັງມ້າ ແມ່ນຫຍັງປະມານນີ້ແຫຼະ. ໂອເຄ. ໂອ້ ດອກຄູນນີ້ຍັງນັ້ນຢູ່ ຍັງເຫຼືອງຢູ່ ຍັງຫຼາຍຢູ່. ປາກລາຍກໍໄປທາງນີ້ແຫຼະເດີ ເສັ້ນທາງເສັ້ນນີ້ໄປພຸ້ນ. ໂອ້ ຟ້າຄຶ້ມຄືຝົນຊິຕົກເນາະ. ໂຮງງານດິນຈີ່ ໂອ້ ແຖວນີ້ມີໂຮງງານດິນຈີ່ຈີນ. ໂອ້ ຫຼິວຫຼົງ. ເປັນວັດຄອກມ້າ ວັງມ້າ ທຸກຄົນ ຂໍໂທດ. ບ້ານຫ້ອມ ບ້ານຫ້ວຍຫ້ອມ ຮ່ອມ 13 ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ວັດປ່າຖ້ຳຄອກມ້າ ມີໂຮງງານດິນຈີ່ຈີນໃຫຍ່ເນາະ. ເຂດນີ້ເປັນຂີ້ຫີນຫຼາຍ ເປັນໂງ່ນຫີນແຫ້ງຄືຢູ່ທາງໜ້າເຮົາ. ໂອ້ ຄົນຈີນເຂົາເຈົ້າມາເຮັດໂຮງງານໃຫຍ່ໆ ໂຮງງານດິນຈີ່. ດິນຈີ່ໄປກໍ່ຢູ່ໃນເມືອງ ເຂົາເຈົ້າເອົາກໍ່ວັດກໍ່ຢູ່ໃນເມືອງ ເປັນອັນນັ້ນເດ້ທຸກຄົນ ເປັນກ້ອນຂາວໆ ບໍ່ແມ່ນດິນຈີ່ ແຕ່ມັນດິນຈີ່ກໍມີຄືກັນເນາະ. ຈາກນີ້ເປັນຂີ້ຫີນແບບນີ້ ເປັນທາງເຂົ້າເຕົາຫີນເຂົາເຈົ້າເຫັນບໍ່? ປໍ ພວກນີ້ເຂົາເຈົ້າໄປວັດມາເດ້. ນີ້ຂາຍດິນແບບນີ້ ຈີນກໍມາເຊົ່າເລີຍ ຢູ່ບ່ອນເມື່ອກີ້. ອັນນີ້ຂາຍດິນຕອນນີ້ ເປັນດິນຫີນແຖວນີ້ ບ້ານສວນ ເໝາະແກ່ການຕັ້ງໂຮງງານເນາະ ໂຮງຈັກໂຮງງານ. ຂາຍດິນ ຕິດປ້າຍຂາຍເປັນແຜ່ນສອງຂ້າງ ທາງໜ້ານີ້ວັດອອກມາ. ເຂດນີ້ນີ້ເປັນປ່າ ເຂົາຈະຈັດສັນຕອນກ່ອນແລ້ວເດ້ ຂອງໃຜຂອງມັນແລ້ວ ມີໄຟເຂົ້າມາໝົດ. ວັດອອກມາ. ເປັນພະລານຫີນເນາະ ແຖວນີ້ເນາະ. ມີຊິມໃຫຍ່ຕົວນີ້. ໃຊ້ສຽງດັງເພື່ອບໍ່ເປັນການລົບກວນພະສົງ. ນີ້ເປັນແບບນີ້. ຍັງຍາວ ຍັງໄປພຸ້ນໄດ້ອີກ. ໂອ້ ຮ້ອນທຸກຄົນເອີຍ. ອັນນີ້ລານສາລານິຍົມທຳ. ເຮົາບໍ່ໄດ້ມາດົນເຕີບ. ນີ້ເພິ່ນເຮັດໃໝ່ ຕອນນັ້ນບໍ່ມີເນາະ ເຮັດໃຫ້ພະສົງຢູ່ໄດ້ເບິ່ງ. ຍ່າງເລາະ ເມື່ອກີ້ເຮົາມາທາງນີ້ ນີ້ເພິ່ນເຮັດອັນນີ້ໃສ່. ຍ່າງໄປທາງນີ້ຕໍ່ເນາະ. ບັນຍາກາດສຸດໆ ວັດຄອກມ້າ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໂອ້ ທາງນີ້ເພິ່ນຍັງເຮັດລາງ ລານຍ່າງໄປ. ໂອ້ ນີ້ມີອັນນັ້ນຢູ່ນີ້ ແຕ່ກ່ອນມີແວ່ນ ນີ້ເພິ່ນເອົາມາໃສ່ນ້ຳ ມີນ້ຳ ບໍ່ມີຊິ ນ້ຳບໍ່ມາ. ໂອ້ ຮ້ອນ. ນີ້ເປັນລານລົງໄປພຸ້ນ. ໂອ້ ນີ້ເພິ່ນເຮັດອັນນັ້ນໃໝ່ເດ້ ນີ້ເປັນກອກນ້ຳ ແຕ່ບໍ່ມີນ້ຳ. ເປັນພະລານຫີນທຸກຄົນເດີ. ນີ້ມີຫ້ອງນ້ຳຢູ່ນີ້ເດ້. ນີ້ຍັງໄປລົງໄປພຸ້ນ ໄປທາງນັ້ນໜ້າຈະໄດ້ເນາະ. ຫຼາຍຄົນກໍໜ້າຈະບໍ່ໄດ້ມາດົນເນາະ ເພິ່ນປັບປຸງຫຼາຍຢູ່. ເຂົາເຈົ້າເປີດເພງຢູ່ພຸ້ນ ບໍ່ຮູ້ຊິຕິດລິຂະສິດຫຼືບໍ່ນີ້. ໂອ້ ຫຼໍ່ທຸກຄົນ ລັດໄປທາງນີ້ເລີຍເດີ. ນີ້ເພິ່ນເຮັດກຸຕິໃສ່. ໂອ້ ເຢັນດີຂະໜາດ. ບ່ອນໂຮງງານດິນຈີ່ເຂົາເຈົ້າຢູ່ຫັ້ນ. ໂອ້ ນີ້ເປັນຮ່ອມ ໂດດຂ້າມໄດ້ບໍ່? ໂດດບໍ່ມ່ວນລະຕົກນີ້ເຈັບແລ້ວເດ້. ຕົກໃສ່ຂີ້ຫີນນີ້ບໍ່ທຳມະດາ ແໜ້ນຂະໜາດຂີ້ຫີນ ເປັນຂີ້ຫີນແບບນັ້ນເລີຍ. ພຸ້ນນະ ລົດທ່ຽວຫຼາຍຢູ່. ເມື່ອກີ້ເຮົາມາທາງນີ້ ວັດໜອງຄຳ ວັດຖ້ຳພະ ອັນນີ້ວັດຄອກມ້າ. ອັນນີ້ມາພຸດທະຮູບຢູ່ນີ້ ໂອ້ ເຢັນດີຂະໜາດ. ເມື່ອກີ້ລືມຖ່າຍທາງນັ້ນ ມາຍ່າງເລາະວັດຄອກມ້າ ທາງຫຼັງ ອັນນີ້ເຮົາມາທາງຫຼັງ. ໂອ້ ໂອ້ ຮ້ອນເຕີບ ເລາະເປັນເລາະຄລິບນີ້. ໂອ້ ອັນນີ້ເພິ່ນເຮັດບັນໄດທ່ານລົງໄດ້. ໂອ້ ຕົ້ນມະຂາມອ່ອນ. ຍາວລົງໄປຮອດລຸ່ມພຸ້ນແຫຼະ. ນີ້ເຮົາຂຶ້ນມາຖ່າຍທາງເທິງແລ້ວ. ຜູ້ໃດຢາກເບິ່ງຄລິບເຕັມ ເຂົ້າໄປເບິ່ງຢູ່ໃນຢູທູບເດີທຸກຄົນ ໃນຊ່ອງລິດຊາແນວ. ເຮັດຂົວ ໂອ້ ນີ້ເປັນໂຮງ ນີ້ຈຸດຊົມວິວ ນີ້ເພິ່ນເຮັດເປັນຈຸດຊົມວິວອັນນີ້. ແລ້ວກໍມີພະພຸດທະຮູບຢູ່ນີ້ ວິວທຳມະຊາດ. ເບື້ອງນັ້ນເຫັນເປັນນ້ຳຂອງ ຝັ່ງນັ້ນເປັນຝັ່ງໄທ. ໂອ້ ສຸດຍອດບັນຍາກາດ. ມີພຸດທະຮູບຢູ່ນີ້. ໂອ້ ລົມດີ ເຢັນດີຂະໜາດ. ດຽວເລາະຂ້າມໄປທາງນີ້ກ່ອນເນາະ. ຈຶບໆໆ ພະລານຫີນຫຼາຍ. ໂອ້ ຕົ້ນມະຂາມ ໃບມະຂາມຂຽວ. ມັນເປັນເຮັດບັນໄດຂຶ້ນມານີ້ນະ ເຮັດດົນແລ້ວ ແຕ່ມີເບິ່ງບັນໄດ ຈຶບຂຶ້ນມາ. ໂອ້ໂຫ ໂອ້ ຖ້າມະຂາມນີ້ເປັນໝາກນີ້ ຈາມກິນເລີຍເດ້ ມັນຢູ່ໄກເດ້. ໃບມະຂາມຕົ້ມສົ້ມເນາະ ຄັກສຸດເລີຍ. ທາງລຸ່ມ ໄປ ເຮົາອອກໄປລະ ລົງໄປລະ. ບໍ່ມີຄົນວັດ ອັນ ມານັ້ນຫຼາຍປານໃດວັດນີ້. ວັດໜອງຄຳແສນໄປເມື່ອກີ້ນີ້ຫຼາຍຢູ່. ໂອ້ ຕໍໄມ້ ແຊງເກົ່າມັນຂຶ້ນມາໃໝ່ເນາະ. ກວ້າງຂວາງໃນວັດຄອກມ້າເລີຍ ເນື້ອທີ່. ໂອ້ ສຽງນະ ສຽງນົກ ສຽງການະ ຕົກກາວ່ານົກຫຍັງ ນົກແຊວຕິ. ໂອ້ ຮ້ອນທຸກຄົນ. ໂອ້ ຄວາມຮ້ອນສຸດຍອດ ເຫື່ອແຕກເຫື່ອໄຫຼ. ດົນເຕີບບໍ່ໄດ້ມາເລາະເນາະ ນີ້ພັກວຽກກໍເລີຍມາເລາະເບິ່ງຊະ. ຫຼາຍຄລິບຢູ່ມື້ນີ້ເຮົາເລາະ. ບັດນີ້ເຮົາພາລົງໄປທາງນີ້ ຊອດອອກທາງນັ້ນ. ອໍ ປະມານນີ້ກ່ອນທຸກຄົນເອີຍ. ຈິກໂກນຈິກກັງຈິງ ແລ່ນມາ. ໂອ້ ໄປແລ້ວທຸກຄົນ ບັດນີ້ອອກໄປ. ຮ້ອນຂະໜາດເລີຍ. ລົງໄປທາງນີ້ ໃສ່ໝວກ. ນີ້ເລີຍທຸກຄົນ ເຮົາມາເນາະ ເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງ ເພື່ອບາງຄົນບາງທ່ານບໍ່ໄດ້ມາດົນແລ້ວ ບາງຄົນກໍຍັງບໍ່ເຄີຍມາຊ້ຳ. ແລ້ວພະສົງສາມະເນນມັນຢູ່ລຸ່ມບ່ອນເຮົາມາ. ທາງເທິງນີ້ເປັນຈຸດເລາະທ່ຽວຊົມວິວ ປະຕິບັດທຳອີ່ຫຍັງປະມານນີ້. ຫ້ອງນ້ຳເຮັດເນາະ ບຸນເດືອນ 5 ເນາະ ຫຼາຍ ຄົນມາຫຼາຍ. ກວ້າງຂວາງ ຕະຫຼາດຫີນ. ໂອ້ ມີຕົວມ້າຢູ່ບ່ອນນີ້ເດ້ ເພິ່ນເຮັດຄອກມ້າເນາະ. ມີມ້າຢູ່ນີ້. ກວ້າງລະ. ໂອ້ ອັນນີ້ເປັນຖ້ຳຫີນ ຖ້ຳຫີນ. ລ້ຽວອອກໄປແລ້ວທຸກຄົນ ບັດນີ້. ໂອ້ ທາງນັ້ນນີ້ ງູນັ້ນ ງູແບບ ອອກໄປແລ້ວທຸກຄົນ ບັດນີ້. ດຽວຜູ້ໃດມີເວລາກໍມາເນາະ ຫາໂອກາດມາ. ອອກຈາກຕົວເມືອງມາກໍບໍ່ໄກປານໃດ ປະມານຊົ່ວໂມງໜຶ່ງ ຖ້າອອກຈາກປະຕູໄຊມາ. ຖ້າຜູ້ຂີ່ລົດໄວກໍຈະປະມານ 40 ນາທີ. ອອກໄປແລ້ວຕອນນີ້. ໂອ້ ຮ້ອນສົມຄວນ. ຕອນນີ້ເພິ່ນກໍມາເຮັດພຸດທະຮູບຢູ່ທີ່ ເລີຍເຂົ້າມາເຂດນີ້ເປັນເຂດຂອງວັດລະ. ເຂດນີ້ມີຟືນມີໄຟມາແລ້ວ ເພິ່ນເດີນມາໝົດເລີຍ. ເຂົາເຈົ້າກໍຕິດປ້າຍຂາຍ ປ້າຍເຊົ່າ ປ້າຍຫຍັງຕ່າງໆ. ຂຶ້ນກັບບ້ານຫ້ວຍຫ້ອມ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຂດນີ້. ດິນສວນເຂົາເຈົ້າເຊົ່າໃຫ້ຫຍັງ. ເອົາ ຄລິບນີ້ປະມານນີ້ທຸກຄົນເນາະ ຮັບຊົມໃນຄລິບຖັດໄປ ຍາວສົມຄວນ ຄລິບວັດຄອງມ້າເນາະ. ດຽວຊິພາ ໄປໃສກໍຊິເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງຫັ້ນແຫຼະ. ເຮົາຕ່າງເລາະຕ່າງທ່ຽວແບບນີ້ແຫຼະ ເລາະໄປທ່ຽວໄປຊົມບັນຍາກາດໄປ. ມື້ເຊົ້ານີ້ກໍໄປເລາະຢູ່ໃນເມືອງ ເຂດໃນເມືອງ ອອກຈາກນອກຊານເມືອງໃຫ້ໄດ້ເຫັນເນາະ. ບັນຍາກາດຢູ່ບ້ານເຮົາ. ເອົາ ຂອບໃຈທຸກຄົນ ພົບກັນໃໝ່ ສະບາຍດີ.